ມາສືບຕໍ່ກັນເລີຍເນາະ. ໃນວິດີໂອນີ້ຂ້າພະເຈົ້າຈະມາແນະນຳກ່ຽວກັບເມນູລາຍງານເນາະ. ຖືວ່າເມນູລາຍງານເຮົານີ້ຈະມີຫຼາຍກວ່າ 90 ລາຍງານເລີຍເນາະ. ຖືວ່າອັດມາຟູນໃຫ້ຜູ້ບໍລິຫານເລີຍເນາະ ທີ່ວ່າຕ້ອງການຮູບແບບລາຍງານແບບໃດເນາະ. ເພື່ອຫຍັງ? ເພື່ອບໍລິຫານທຸລະກິດຂອງທ່ານໃຫ້ມັນງ່າຍເນາະ. ຖືວ່າຮູບແບບລາຍງານນີ້ມັນຈະມີຫຼາຍໆຢ່າງເນາະ ເປັນເສັ້ນສະແດງ, ລາຍງານຂາຍເຄື່ອງ, ລາຍງານສາງ, ຍອດເຫຼືອ, ໜີ້ສິນ ອີ່ຫຍັງຕ່າງໆເນາະ. ແລ້ວກໍສາມາດເລືອກໄດ້ຕາມສາຂາ, ເລືອກໄດ້ຕາມວັນທີ ເດືອນ ປີເນາະ. ຫຼາຍກວ່າ 90 ລາຍງານພຸ້ນແຫຼະ ໃຫ້ພວກທ່ານໄດ້ເລືອກໃຊ້ ເລືອກເບິ່ງໄດ້ຕາມໃຈເນາະ. ຄືໂປຣແກຣມນີ້ມັນຈະເຮັດວຽກໃຫ້ມາໂອໂຕ້ເລີຍເນາະ, ພຽງແຕ່ວ່າພວກທ່ານຈັດການຂໍ້ມູນເບື້ອງຕົ້ນລະອຽດແລ້ວ ບໍ່ຈຳເປັນວ່າຊິທ້າຍເດືອນແລ້ວມາບວກລົບຄູນຫານ ມາເຮັດອີ່ຫຍັງຕ່າງໆ ມາຕີລົງ Excel ຕີລົງ Word ອີ່ຫຍັງຕ່າງໆ ບໍ່ຈຳເປັນເນາະ. ໂປຣແກຣມຈະເຮັດວຽກໃຫ້ໂອໂຕ້ເລີຍເນາະ. ພວກທ່ານມີແຕ່ມາເບິ່ງຕາມຕົວຈິງເນາະ. ຕົວຢ່າງວ່າຄືລາຍງານທັງໝົດເນາະ ຫັ້ນນະ ສາມາດລາຍງານແຍກໄດ້ຕາມສາຂາເນາະ. ສົມມຸດວ່າຈະເບິ່ງເນາະ ສະຫຼຸບລາຍຮັບເນາະ ທັງໝົດນະ ເດືອນນີ້ພວກທ່ານຂາຍໄດ້ເນາະ ເສັ້ນສະແດງເນາະ ລວມທັງໝົດເດ້ ຂາຍໄດ້ເທົ່າໃດນີ້ ຍອດຂາຍເນາະ 6 ລ້ານປາຍ ກຳໄລເທົ່າໃດ 2 ລ້ານປາຍເນາະ. ລາຍຮັບ ລາຍຈ່າຍອື່ນເດ້ ຫັ້ນນະ ການລົງສາງອີ່ຫຍັງຕ່າງໆນີ້ ລາຍຈ່າຍເນາະ ສິນຄ້າຂາຍດີເດ້ ທ່ານກໍຮູ້ອີກວ່າສິນຄ້າຂາຍດີມີຫຍັງແດ່. ແລ້ວໃນນີ້ກໍສາມາດເລືອກໄດ້ສະເພາະສຳນັກງານໃຫຍ່ ຫັ້ນນະ ສະເພາະສາຂາທ່າແຂກ ສົມມຸດນະ ບໍ່ມີການຂາຍມາທ່າແຂກ ເຮົາບໍ່ໄດ້ໄປຈັດການການຂາຍມັນເລີຍເນາະ ແມ່ນບໍ່? ແຕ່ວ່າເຮົາອັນນີ້ເອົາທັງໝົດ. ນອກຈາກນີ້ເດ້ ພວກທ່ານກໍສາມາດເລືອກໄດ້ຕາມວັນທີ. ສົມມຸດວ່າຢາກລາຍງານແຕ່ວັນທີ 28 ເນາະ ເຮົາກໍມາເລືອກໂລດ 28 ຫາ 28 ຂາຍໄດ້ 1,628,000 ເນາະ ກໍເບິ່ງຕາມຕົວຈິງນະ ຫັ້ນນະ. ເນາະ ຈະມີລາຍຮັບ 1,628,000 ເຮົາກໍມາເບິ່ງ ລວມຍອດຂາຍນີ້ 1,528,000 ລາຍຮັບອື່ນໆ 100,000 ເນາະ ກໍເປັນ 1,628,000 ເນາະ. ສາມາດເລືອກຕາມເດືອນກໍໄດ້ນີ້ ສົມມຸດວ່າແຕ່ເດືອນ 1 ມາເບິ່ງເນາະ. ຄືໃນໂປຣແກຣມນີ້ເຮົາມາຫາກໍມາລົງຂໍ້ມູນແຕ່ເດືອນ 5 ເນາະ ມັນຈະບໍ່ມີເນາະ ຂໍ້ມູນແຕ່ລະເດືອນ. ເດືອນ 5 ນີ້ 6 ລ້ານປາຍນີ້ ລາຍຮັບເຮົາ ຫັ້ນນະ ຂໍ້ມູນແຕ່ລະເດືອນມັນກໍແຍກເປັນລະອຽດເນາະ. ຕາມປີເນາະ ແຕ່ປີ 2008 2009 ມັນກໍບໍ່ມີແລ້ວເນາະ 2009 ເຮົາຫາກໍຈັດການນີ້ເນາະ ຖ້າພວກທ່ານລົງຂໍ້ມູນລະອຽດແລ້ວມັນຈະເຫັນໝົດເນາະ ຈັກປີຂອງທ່ານ ທ່ານກໍຈະເຫັນຢູ່ໃນນີ້ໝົດ. ສ່ວນຫຼາຍມັນຈະ default ຢູ່ໃນເດືອນນີ້ເນາະ. ລາຍງານຂາຍເຄື່ອງນີ້ ລາຍງານຂາຍເຄື່ອງກໍຕາມສິນຄ້າ ທ່ານກໍເຫັນໄດ້ໃນເດືອນນີ້ ທ່ານຂາຍສິນຄ້ານີ້ໄປເທົ່າໃດເນາະ ລາຍຮັບກຳໄລເທົ່າໃດ ອັດຕາສ່ວນຈັກເປີເຊັນເນາະ ສາມາດເບິ່ງເປັນຕາມລາຄາຂາຍຂອງສິນຄ້າ. ແລ້ວທ່ານກໍສາມາດກຳນົດໄດ້ ແລະ ເລືອກເງື່ອນໄຂຢູ່ນີ້ວ່າເຮົາຈະເບິ່ງຫຍັງ ເບິ່ງຫຍັງ ໄດ້ຕາມໃຈຂອງເຮົາ ແລ້ວເຮົາສາມາດຄົ້ນຫາຕາມ ສົມມຸດວ່າເອົາຕົວນີ້ເບິ່ງ ປະເພດຂາຍສົ່ງອີ່ຫຍັງຕ່າງໆ ຢູ່ມັນນະ. ອັນນີ້ມັນຂໍ້ມູນເກົ່າທີ່ເຂົາເຈົ້າລົງເດີ ຍັງເຫັນຕິດລົບ ມັນບໍ່ຖືກຕ້ອງເດ້. ຕາມກຸ່ມລູກຄ້າ ເຮົາຂາຍຫຍັງກຳໄລແນວໃດ ຕາມກຸ່ມລູກຄ້າ ເມື່ອກີ້ຕາມກຸ່ມສິນຄ້ານະ ບາດນີ້ຕາມກຸ່ມລູກຄ້ານີ້ ຍັງບໍ່ທັນແບ່ງກຸ່ມນີ້ ຂາຍໄດ້ ສັງລວມຕາມລູກຄ້າ ຍັງບໍ່ທັນມີຂໍ້ມູນນະ ລາຍລະອຽດ. ໂອ້ ຕົວນີ້ລຶບອອກກ່ອນເດີ ໂທດເດີ ນີ້ລຶບອອກກ່ອນ ນີ້ມັນຈະມີນະ ຖ້າເຮົາໄປໃສ່ເງື່ອນໄຂນີ້ ຕົວໃດທີ່ເຮົາບໍ່ໄດ້ຂາຍມັນກໍບໍ່ອອກມາເນາະ. ສິນຄ້າຕາມລູກຄ້ານີ້ ລູກຄ້າຜູ້ນີ້ຊື້ສິນຄ້າຫຍັງແດ່ເນາະ. ສັງລວມຕາມພະນັກງານ ປັດຈຸບັນນີ້ເຮົາມາເຮັດຂາຍມີແຕ່ user admin ນີ້ເນາະ. ລາຍລະອຽດ ລາຍຮັບລາຍຈ່າຍ ການຮັບຈ່າຍ ຫຼືວ່າການເດີນ ການເຄື່ອນໄຫວບັນຊີຂອງແຕ່ລະລາຍການນີ້ເນາະ. ລາຍລະອຽດຂາຍເຄື່ອງເນາະ. ບາດນີ້ສາງສິນຄ້າ ຈະມີສາງລວມເນາະ. ສາງລວມນີ້ ມັນຈະມີມູນຄ່າເທົ່າໃດເນາະ. ແລ້ວບາດນີ້ລາຍລະອຽດກ່ຽວກັບການເພີ່ມຄ່າສາງ ເຮົາເພີ່ມຄ່າສາງວັນທີໃດ ລາຍລະອຽດມີຫຍັງແດ່ ສິນຄ້າຕາມຜູ້ຈຳໜ່າຍ ຫຼາຍຢ່າງ ທຸກຢ່າງເຮົາສາມາດພິນເອົາ ຫຼືວ່າສົ່ງອອກ Excel ໄດ້ເດີ. ແລະ ລາຍງານກ່ຽວກັບຍອດເຫຼືອຈະມີຕາມສິນຄ້າ ສິນຄ້ານີ້ເນຍ ເຮົາເຂົ້າສາງມາເທົ່າໃດເນາະ ຍ້າຍສາງມາເທົ່າໃດ ຍັງເຫຼືອເທົ່າໃດ ນີ້ ຍັງເຫຼືອຕົວຈິງຢູ່ໃນສາງເຮົາ ເປັນຕົ້ນທຶນເທົ່າໃດ ລາຄາຂາຍເທົ່າໃດເນາະ ຕາມລາຍການສິນຄ້າເນຍ. ໜີ້ສິນ ໂຕນີ້ສຳຄັນ ໜີ້ສິນ ໜີ້ຕ້ອງຮັບຕາມກຸ່ມລູກຄ້ານີ້ ລູກຄ້າຂາຍສົ່ງນີ້ຍັງເປັນໜີ້ເຮົາເທົ່າໃດນະ. ປັດຈຸບັນນີ້ເຮົາຍັງມີໜີ້ຢູ່ 400,000 ທັງໝົດນະ. ອັນນີ້ຕ້ອງຮັບລາຍລະອຽດໃນ 400,000 ນີ້ມີໃຜແດ່ ຜູ້ນີ້ 22,000 ຜູ້ນີ້ 5,000 ຜູ້ນີ້ 373,000 ເນາະ. ລາຍລະອຽດ 400,000 ນະ ຢ່າງລະອຽດນະ. ລາຍລະອຽດໜີ້ສິນຕ້ອງຮັບເນາະ ອັນນີ້ກໍຄືກັນເນາະ ແຕ່ວ່າມັນຈະແຍກເປັນຫົວໃບບິນ ລາຍລະອຽດສິນຄ້າຫຍັງຕ່າງໆເລີຍນະ. ໜີ້ຕ້ອງຈ່າຍ ບາດນີ້ ໜີ້ທີ່ເຮົາກຳລັງຕິດໜີ້ໂຮງງານ ຫຼືວ່າຕິດໜີ້ຜູ້ຈຳໜ່າຍເຮົານີ້ມີເທົ່າໃດນີ້ ເຮົາກໍເບິ່ງໄດ້ນີ້. ເຄື່ອງດື່ມນີ້ລ້ານປາຍນີ້ ກ້ອງວົງຈອນປິດນີ້ 500,000 ເນາະ. ນີ້ຕ້ອງຈ່າຍກັນດຽວກັນນີ້ເນາະ 6 ລ້ານປາຍເນາະ ລາຍລະອຽດຕ່າງໆເນາະ. ມີຫຼາກຫຼາຍລາຍງານໃຫ້ທ່ານເລືອກເນາະ ໂດຍທີ່ທ່ານສາມາດເລືອກໄດ້ຕາມປະເພດ ແລ້ວກະຕາມສາຂາ ຫຼາກຫຼາຍລາຍງານເລີຍເນາະ ແລ້ວກະສາມາດພິມອອກໄດ້ ຕ່າງໆໄດ້ໝົດເນາະ. ເຈົ້າ ນັ້ນຖືວ່າເປັນການແນະນຳກ່ຽວກັບລະບົບລາຍງານເນາະ ຖືວ່າມີຫຼາກຫຼາຍໃຫ້ທ່ານເລືອກໃຊ້ເນາະ ຖືວ່າມາສັງລວມເລີຍ ຫຼາຍກວ່າ 90 ລາຍງານພຸ້ນແຫຼະ ໃຫ້ທ່ານໄດ້ເລືອກເນາະ. ເຈົ້າ ຂໍຂອບໃຈ.